ສະບາຍດີຕອນຄ່ຳເດີທຸກຄົນ ສະບາຍດີເນາະ. ຕອນນີ້ 9 ໂມງປາຍ 16 ທຸກຄົນ. ພໍດີຫິວເຂົ້າເນາະທຸກຄົນ. ມື້ນີ້ຊິໄປຊອກຫຍັງກິນຢູ່ແຖວສີຫອມເນາະ. ຄຶດຢາກຊົດນ້ຳກິນ ຢາກກິນໝີ່ເນາະ. ໝີ່ເປັດຮ້ານນີ້ແບບແຊບດີເນາະ ແບບບໍ່ໄດ້ກິນດົນແດ່. ມື້ນີ້ມີໂອກາດກໍເລີຍ ໂອເຄ ມາເລາະກິນແຖວສີຫອມ. ປ້າ ທາງໜ້າຄືວ່າລົດຕິດແທ້ວະ. ທາງໜ້ານີ້ເນາະ ສີຫອມເນາະທຸກຄົນ. ເສຍບໍ່ໄດ້ເດ ຈອດແຖວນີ້ເອົາເດີ ເພາະວ່າເຂົາເຈົ້າແປງທາງເນາະ ທາງໜ້ານີ້ ລ້ຽວຂວາ ລ້ຽວລົງໄປບໍ່ໄດ້ເລີຍ. ປ້າ ຄືວ່າລົດຕິດແທ້ວະ ອີ່ຫຼີເດ້ນີ້. ມີບ່ອນຈອດບໍ່ລະນີ້? ເຂົາເຈົ້າແປງທາງເນາະຊ່ວງນີ້ທຸກຄົນເດ້. ເລນລົງໄປນີ້ຄືວ່າປິດນະ ຊ່ວງໜຶ່ງນະ ບໍ່ຮູ້ຊ່ວງນີ້ຍັງປິດຄືເກົ່າເນາະທຸກຄົນເດ້. ແປງທາງ ຄອນກຣີດບໍ່ວະ? ວ່າທາງຢາງຄືເກົ່າ ລົດຕິດເນາະ. ສີຫອມນີ້ຈະປິດປະມານ 10 ໂມງເຄິ່ງທຸກຄົນ 11 ໂມງ. ເດິກໆກໍມີຂອງກິນເນາະ ຢູ່ລະແວກນີ້ຂອງກິນຫຼາຍເດ້. ມື້ນີ້ມາຄົນດຽວເນາະທຸກຄົນ. ກ່ອນອອກໄປສະຕູດິໂອ ກະມາແວະກິນເຂົ້າກ່ອນຈະກິນ. ຮ້ານຈະຢູ່ທາງໜ້ານີ້ແຫຼະ ບໍ່ຮູ້ວ່າປິດຫຼືບໍ່ເນາະ. ແລ້ວກະຢາກລອງຂະໜົມແຫຼະ ຂະໜົມມັນມີຮ້ານໜຶ່ງທີ່ເຂົາເຈົ້າມັກຕໍ່ແຖວກັນກິນ. ໃສນໍ? ອ້າວ ປິດແລ້ວຫວາ? ເອີ ຢູ່ທາງໜ້ານີ້ ຮ້ານນີ້ເນາະທຸກຄົນ. ຜູ້ໃດທີ່ມາທ່ຽວລາວ ກະເບິ່ງຕາມກົບນີ້ເລີຍເນາະ ຮ້ານນີ້. ເດ້ ໝີ່ເຫຼືອງນີ້ເນາະທຸກຄົນ ໝີ່ເປັດໂຕນີ້ ຮ້ານນີ້ແຊບເນາະ. ຊອກຈອດລົດກ່ອນ ຮ້ານນີ້ເລີຍ ໝີ່ເປັດ ຮ້ານນີ້ເນາະ ສີແດງນີ້. ດຽວໄປຊອກຈອດລົດກ່ອນເນາະທຸກຄົນ. ກະຄຶກຄັກດີເດ້ຮ້ານນີ້. ຈອດລົດໃສນໍບາດນີ້? ອັນນີ້ເຂົາເຈົ້າກະແປງທາງ ໄປບໍ່ໄດ້ຄືເກົ່າ. ມັນກະໄປໄດ້ຢູ່ເດ້ລະ. ເຂົາເຈົ້າກຳລັງແປງທາງເນາະທຸກຄົນ ເຮັດເປັນຄອນກຣີດເນາະ. ລອງເຂົ້າໄປໃນໂຊນສີຫອມແລ້ວຈຶ່ງຍ່າງມາເອົາເນາະ. ໂອ້ ແບບສີຫອມກະບໍ່ໄດ້ມາດົນນະທຸກຄົນ. ແບບເຫັນກະແປງດົນແລ້ວເດ້ເນາະ ຕັ້ງແຕ່ຕອນມາກັບອ້າຍເຈມ ປະມານເດືອນກ່ອນ. ມີຄັນອອກບໍ່ລະ? ຄົນກະເຕັມຄືເກົ່າເນາະທຸກຄົນ ຊ່ວງນີ້ກະ ເພາະວ່າສ່ວນຫຼາຍຄົນກະຈະມັກມາຫາຫຍັງກິນ ມາກິນຕຳບໍ່ ກິນເຂົ້າ ຊອກຂອງກິນກິນເນາະ ສີຫອມ. ວັນນີ້ຄືວ່າລົດຈັກເຕັມເລີຍວະ. ແຖວນີ້ນີ້ຖືວ່າແລ້ວແລ້ວເນາະ ຍັງແຕ່ແຖວຟຸດບາດຢູ່ທາງໃນ ຍັງບໍ່ແລ້ວເທື່ອ. ມັນກະໄດ້ຍ່າງໄກຢູ່ເດ້ຊະ. ອັນນີ້ຮ້ານໝາກໄມ້ນີ້ເນາະ ຮ້ານນີ້ກະດັງ. ເບິ່ງຄົນຕໍ່ແຖວເຕັມເລີຍວະ. ເຊຍ ເອົາມາຊື້ຖົ່ວລຽນກິນຕິບໍ? ຈັກໂລເທົ່າໃດເນາະ? ຖົ່ວລຽນສ່ວນຫຼາຍກະນຳເຂົ້າຈາກໄທແຫຼະທຸກຄົນ. ໝາກໄມ້ອີ່ຫຍັງຕ່າງໆເນາະ ສ່ວນຫຼາຍຫັ້ນນະ. ເດ້ ໂຕທາງປົກກະຕິ ທາງໂຕນີ້ຈະໄປໄດ້ທາງນີ້ນະ. ອັນນີ້ແບບຕັນ. ເຊຍ ແມ່ນຢູ່ບໍ່ວະ? ເບິ່ງ ໂລໜຶ່ງ 335,000 ທຸກຄົນ ຕໍ່ກິໂລ ຖົ່ວລຽນ. ໂຕປອກກະມີເນາະ ກ່ອງໜຶ່ງ 150,000 ກ່ອງໜຶ່ງ ຕໍ່ກ່ອງ. ໝາກໄມ້ ໝາກເງາະ ໝາກຫຍັງ ມັງຄຸດ ໝາກນັດ ມີຫຼາຍເນາະທຸກຄົນ. ເອົາ ຊິໄດ້ໄປຈອດລົດຢູ່ໃສນໍນີ້? ໃຈກະຄຶດຢາກກິນຕຳຢູ່ຈ້ະ ເພາະວ່າມັນມາໄກແລ້ວເນາະ. ເບິ່ງດູ ວ່າຊອກກິນອີ່ຫຍັງຢູ່ນີ້. ໂອ້ ຢາກ ໝີ່ເປັດກະຢາກເນາະທຸກຄົນ ຕຳກະຢາກເນາະ. ຫຼືວ່າລອງອັນນີ້ບໍ? ເຈ JKJ no two number two. ໂອ້ ສີຫອມກໍຍັງຄຶກຄັກເນາະຕອນນີ້. ຊິກິນຫຍັງດີວະ? ເປັນບັນຫາໂລກແຕກເນາະ ຖືວ່າຈະກິນຫຍັງ ອັນໃດກໍຢາກໝົດເດ້ທຸກຄົນ. ປະເດັນຄືມາຄົນດຽວບາດນີ້. ຮ້ານຍຳເນາະນີ້. ແຂກທ່ອງທ່ຽວກໍຫຼາຍເດ້. ອັນນີ້ຮ້ານຍຳ ຮ້ານຕຳດັງເນາະ. ຄົນຫຼາຍວ່າ. ໂອ້ຍ ຊິບໍ່ໄດ້ເທີນກັບໄປບໍ່ນີ້? ໄປຫາປີ້ງຈີນ. ຫິວເຂົ້າແຮງຕອນນີ້. ອີ່ຫຼີເດ້ນີ້ ໜ້າຈະໄດ້ເທີນກັບໄປເນາະທຸກຄົນ. ໂອ້ ໄປເທີນກໍບໍ່ໄດ້ ເຂົາເຈົ້າແປງທາງຢູ່ເດ້. ມັນກໍມີບາງຈຸດທີ່ຍັງບໍ່ແລ້ວເນາະ. ນີ້ເປັນຈັ່ງຊີ້ ເປັນຈັ່ງຊີ້. ທາງໜ້າແລ້ວແລ້ວບໍ່ລະ? ເອົາ ຖ່າຍໃຫ້ທຸກຄົນເບິ່ງເລີຍເນາະ. ນີ້ road work ahead ທາງກຳລັງກໍ່ສ້າງຂ້າງໜ້າ. ບໍ່ໄດ້ເດ້ນີ້ ລ້ຽວໄປ. ອັນນີ້ກໍຍັງເນາະ ທັງຂອບນີ້ເຂົາເຈົ້າຍັງບໍ່ແປງໃສ່ ເຂົາເຈົ້າເອົາແບບຟຸດບາດໃສ່. ເອົາ ຊອກຈອດລົດແຖວນີ້ຍ່າງໄປກໍໄດ້ໄປ ອອກກຳລັງກາຍແດ່ເນາະ. ສຸດທ້າຍກໍໄດ້ຂີ່ອ້ອມມາອີກຟາກໜຶ່ງເນາະທຸກຄົນ. ຊອກຈອດລົດຍາກເດ້. ຊອກຈອດແຖວນີ້ເອົາ ແລ້ວກໍຍ່າງໄປເນາະ. ວ່າໄປຂ້າງໜ້າ ມີຢູ່ຕິບໍ່ ຂ້າງໜ້າວ່າຊະເດ້. ຕອນແລກມາແຕ່ຟາກພຸ້ນ ແລ້ວສຸດທ້າຍກໍໄດ້ເຂົ້າມານີ້ຄືເກົ່າ. ອັນນີ້ກໍໂຣເຕີເຣຍ ເບີເກີກໍຢາກເນາະ. ໂອ້ ຕອນຫິວເຂົ້ານີ້ຄືວ່າຢາກໄປເບິດເວີຍ ອັນໃດກໍຢາກເວີຍ. ໄປກິນໝີ່ກ່ອນຊະ ແລ້ວຈຶ່ງໄປຊອກຍ່າງຂອງຫວານເນາະ. ຮ້ານນີ້ກໍແຊບເດ້ ມັນມີຂະໜົມຢູ່ນີ້ເນາະທຸກຄົນ. ເຫັນເຂົາເຈົ້າຕໍ່ຄິວຊື້ນະ ບໍ່ຮູ້ວ່າປິດຫຼືບໍ່. ຢູ່ໃສ ຍັງບໍ່ໄດ້ລົງລົດປານນີ້. ລົດຫຼາຍເນາະ ຂະໜາດ 9 ໂມງເກືອບເຄິ່ງແລ້ວນີ້ທຸກຄົນ. ເບິ່ງນີ້ ໂທລະສັບຖ່າຍເນາະ ມັນກໍເລີຍຊູມໄດ້ແດ່ ຖ່າຍຕອນຄ່ຳມັນກໍຊັດແດ່. ມາຊື້ຂະໜົມຢູ່ນີ້ເອົາ ວ່າໄປກິນໝີ່ເປັດກ່ອນເນາະ ຢາກກິນ. ຫິວເຂົ້າ ຫິວເຂົ້າ. ລົດຫຼາຍເນາະທຸກຄົນ. ເຊຍ ລົງລົດມາແລ້ວ ອາກາດຮ້ອນຂະໜາດເລີຍ. ເອົາ ຮ້ານນີ້ເນາະທຸກຄົນ ຕອນນັ້ນກໍເຄີຍພາອັນເອື້ອຍສຸດເນາະ ຕອນລາວມາທ່ຽວລາວມາກິນ ແລ້ວກໍແຊບເນາະ. ຈັກຖ້ວຍເທົ່າໃດລະ? ເອົາໝີ່ເປັດຫັ້ນຖ້ວຍນ້ອຍ. ໂດຍ. ເຂົ້າມາແລ້ວເນາະທຸກຄົນ. ຜັກ ໝາກນາວ ຖົ່ວງອກ ບໍລິການຕົວເອງ ຕ້ອງເອົາເອງເນາະ. ທຸກຄົນ ຫິວເຂົ້າແຮງ. ສັ່ງຖ້ວຍນ້ອຍເນາະ ຫິວເຂົ້າຢູ່ ແຕ່ບໍ່ກິນຫຼາຍ. ຖ້ວຍນ້ອຍເທົ່າໃດວະ? ໝີ່ເປັດຖ້ວຍນ້ອຍ 40 ໃຫຍ່ 50 ທຸກຄົນ. ນີ້ ມີຕໍ່ເລືອດເນາະ. ຜັກສະຫຼັດເນາະທຸກຄົນ ບໍລິການຕົວເອງ. ອຍໜຶ່ງຊະ. ໂອ້ ຫ້ອງນ້ຳຢູ່ໃສວະ? ເລື່ອນ ກິນແລ້ວກໍກິນໂຄ້ກເນາະທຸກຄົນ ກິນໂຄ້ກໃສ່ແບບມັນຊ່າດີ. ແຊບເນາະ ບໍ່ໄດ້ກິນດົນກໍຍັງແຊບຄືເກົ່າທຸກຄົນ. ໝີ່ຖ້ວຍໜຶ່ງ ຖ້ວຍ 40,000 ກີບນະທຸກຄົນ 1.8 ໂດລາ ໄລ່ເປັນບາດກະ 60 ບາດ 60 ບາດທຸກຄົນ ຖ້ວຍໜຶ່ງເນາະ ແລ້ວໂຄ້ກກະ ເບິ່ງເດີ ໂຄ້ກນີ້ແມ່ນ 15,000 ກີບ 22 ບາດໂຄ້ກ ໄລ່ເປັນໂດລາ 70 ດອນ ເອີຍ 70 ດອນ 70 ເຊັນທຸກຄົນ ຄືວ່າອີ່ມເລີຍເວີຍ. ເບິ່ງ ແຕ່ກໍຢາກກິນຂະໜົມເນາະ ຊື້ຂະໜົມໄປໄວ້ກ່ອນ ແບບອີ່ມແຮງນະ ຕອນແໜ້ນປຶກເລີຍ ກິນໂຄ້ກໃສ່ແບບ ຄືແບບແໜ້ນແຮງ. ລົດກໍຍັງຫຼາຍເນາະທຸກຄົນ ຄົນກໍຍັງມາແບບເຕັມເລີຍພຸ້ນນະ ຊຶດໆເລີຍ. ຊື້ຂະໜົມມາເນາະທຸກຄົນເນາະ ແລ້ວກະບາດນີ້ກໍຊິເຂົ້າໄປສະຕູດິໂອທຸກຄົນ ມື້ນີ້ໄປສະຕູແຫ້ວເນາະທຸກຄົນ. ຄລິບນີ້ກະຖືວ່າເປັນມາເລາະສີຫອມຊະເນາະທຸກຄົນເນາະ ພາທຸກຄົນອ້ອມຮອບໜຶ່ງ ເພາະວ່າມັນບໍ່ມີບ່ອນຈອດເນາະທຸກຄົນ ຈຳເປັນ. ແຕ່ກະຜູ້ໃດມາທ່ຽວສີຫອມເນາະ ກົບແນະນຳຮ້ານນີ້ແຫຼະ ທີ່ວ່າກົບມັກກິນ ມັນແຊບເນາະ. ຜູ້ໃດຄົນລາວຄົນໄທ ທີ່ວ່າຍັງບໍ່ເຄີຍມາເລາະສີຫອມເນາະ ຍ່າງລະແວກນີ້ແຫຼະທຸກຄົນ ເບິ່ງຕາມຄລິບກົບເລີຍ ກໍຈະແບບແຊບນະ ຮ້ານນີ້ຮູ້ສຶກວ່າແຊບ. ຖ້າໄລ່ເປັນເງິນບາດ ມັນກໍຈະແພງແດ່ເນາະ ຖ້າທຽບເປັນແບບເປັນ 60 ບາດຊີ້ນະ. ແຕ່ວ່າຢູ່ໄທພຸ້ນກໍຖ້ວຍເທົ່າໃດ 44 ຫາ 50 ບາດນີ້ນະ ປະມານນີ້ເນາະ ຕາມທີ່ວ່າເຮົາເຄີຍໄປ ແບບປະມານນີ້ ກໍບໍ່ລື່ນກັນຫຼາຍແຫຼະທຸກຄົນ. ຂອງກິນຢູ່ລາວກໍປະມານນີ້ ໃນຍຸກນີ້ເນາະ ຄັນໄລ່ເປັນເງິນບາດມັນກໍຄືວ່າບໍ່ສູງ ແຕ່ກ່ອນຕອນເງິນບໍ່ເຟີ້ເນາະ ມັນກະປະມານຖ້ວຍເທົ່າໃດ ຖ້ວຍ 20,000 ຊີ້ນະ ແລ້ວຕອນນີ້ມັນຂຶ້ນໄປແບບສອງເທົ່າຊີ້ນະ ຈາກ 20 ເປັນ 40 50 ມັນຟັງກະຄືວ່າຫຼາຍຫັ້ນນະ ແຕ່ຄັນມາໄລ່ເປັນເງິນບາດ ມັນກະສ່ຳເກົ່າ ຄັນໄລ່ເປັນເງິນບາດ. ເອົາ ທຸກຄົນ ເຈີກັນຄລິບໜ້າເດີທຸກຄົນ ບາຍບາຍເນາະ ໄປສະຕູກ່ອນ ບາຍບາຍ.